ປທຸກຄົນ ມື້ນີ້ໝາກສີດາຢູ່ໜ້າບ້ານເປັນຫໍ່ສອງໜ່ວຍ ດຽວຊິພາໄປຫໍ່ໝາກສີດາກັນ. ຢາງນີ້ກະຊິຖ້ວມເຮືອນແລ້ວ. ໜ້າ ມີສາລີອີກ ໃກ້ຊິເປັນກິນແລ້ວ. ຕົ້ນນີ້ກຳລັງດອກ. ຕົ້ນນັ້ນທີ່ເປັນໝາກທີ່ເປັນຫໍ່ແລ້ວ ເປັນຫໍ່ຢູ່ສອງໜ່ວຍ ເຫັນບໍ່? ຮຽບຮ້ອຍ ເຫັນບໍ່? ບາງຄົນກໍສົງໄສວ່າ ເປັນຫຍັງຄືຕ້ອງຫໍ່ ບໍ່ຫໍ່ບໍ່ໄດ້ຫວາ? ກໍໄດ້ ບໍ່ຫໍ່ກໍໄດ້ ແຕ່ວ່າການທີ່ເຮົາຫໍ່ນະ ມັນຈະບໍ່ມີແມງ ມັນຈະບໍ່ມີໂຕຫຍັງມາລົບກວນມັນນະ ແລ້ວໜ່ວຍມັນກໍຈະງາມ. ຈາກຕົ້ນນ້ອຍໆ ດຽວນີ້ສູງແລ້ວ. ມີຫຼາຍຕົ້ນເລີຍທີ່ກຳລັງຈະເປັນໝາກ. ຕົ້ນນີ້ກໍກຳລັງງາມ ເພາະວ່າໃສ່ປຸ໋ຍອາທິດແລ້ວ ງາມແລ້ວ. ໜ້າບ້ານຍາມແລງ ວິວກໍຈະປະມານນີ້ເລີຍ ປະມານນີ້.